ຈັກໝາກໃຜເລີອັນນີ້ຫັ້ນນະ. ໂອ້ຍ. ອັນນີ້ຄືຫຼັກໝາຍຂອງຊາວບ້ານເຮົານະ. ນີ້ຫຼັກໝາຍ ຄວາມໝາຍຂອງເຈົ້າວ່າ ອັນນີ້ຄື. ເຮົາໄປຮື້ໄຮ່ນີ້ກໍເຮົາໄປແຕ່ເຊົ້າທຸກຄົນ ເນື່ອງຈາກວ່າຍາມມັນແດດນະ ເຮົາໄປແຕ່ເຊົ້າ ໄປແຕ່ 6 ໂມງ 7 ໂມງ ປະມານ 11 ໂມງ 12 ໂມງແລ້ວເຮົາຈະເມືອນະ. ເຮົາບໍ່ໄດ້ໄປໝົດມື້ເດ້ທຸກຄົນເດ້ນະ 11 12 ໂມງເຮົາຈະເມືອທຸກຄົນເດ້. ໂອ້ຍ ນ້ຳເຢັນຄັກທຸກຄົນເອີຍ ນ້ຳສາຍເຊບັງເຫງແລ້ວນີ້ທຸກຄົນເອີຍ. ນີ້ເປັນວັງ ບ່ອນວັງໃຫຍ່ ບ່ອນວັງນ້ອຍທຸກຄົນເອີຍນະ. ນີ້ ອັນນີ້ໄລຍະເດືອນ 5 ທຸກຄົນເອີຍ ນີ້ເດືອນ 5 ນ້ຳກໍເລີ່ມແຫ້ງແລ້ວທຸກຄົນເອີຍນະ. ບ່ອນແຫ້ງ ບ່ອນເປັນວັງກໍມີ ແລະ ໄຮ່ປາຕົງສີກໍຢູ່ພຸ້ນແຫຼະທຸກຄົນເອີຍ. ປີນີ້ກະບ່າວທອງສີທາງບໍ່ໄດ້ກວ້າງປານໃດທຸກຄົນ ກະປະມານຢູ່ເຄິ່ງເປົານະ ເຄິ່ງເປົາ. ກະແຕ່ລະປີມາກະເຄີຍໄດ້ຢູ່ປະມານ 13 ເປົາ ຄັນວ່າມັນບໍ່ດີນະ ຫຼືວ່າ 20 ເປົານະ. ກະມີກຸ້ມກິນທຸກຄົນເອີຍ ກະອາໄສເອົາເງິນເດືອນບ່າວທອງສີຊື້ໄປນຳນະ. ອັນນີ້ທາງໄຮ່ນີ້ກັບບ່າວທອງສີ ຄັ້ງແລກບ່າວທອງສີທາງຊ່ອຍແມ່ບ່າວທອງສີ ມີແຕ່ດ້າມເທື່ອສອງເທື່ອທຸກຄົນເອີຍ. ກະເນື່ອງຈາກວ່າເຮັດໄຮ່ຕື່ມນະ ຖ້າວ່າເຮົາອາໄສແຕ່ເງິນເດືອນ ມັນກະມີກຸ້ມກິນທຸກຄົນເອີຍ. ເນື່ອງຈາກວ່າເຄື່ອງຂອງມັນກະແພງ ເຂົ້າກະແພງ ເຂົ້າກະ ຢູ່ບ້ານບ່າວທອງສີນີ້ກະເຂົ້າທຳມະດານີ້ ເປົາໜຶ່ງ 7 ແສນເດ້ທຸກຄົນເອີຍນະ 7 ແສນກີບ. ເຂົ້າ ເຂົາເອີ້ນວ່າເຂົ້າລະດັບ 2 ທຸກຄົນເອີຍນະ. ຖ້າວ່າເຂົ້າປີໃໝ່ໆນີ້ ໂອ້ ບອກເລີຍລະດັບ 9 ແສນ ຫຼື ລ້ານໜຶ່ງທຸກຄົນນະ. ມີແຕ່ຢາສູບຂອງພີ່ນ້ອງຊາວເຜົ່າບະລູເພິ່ນຫັ້ນນະ ເພິ່ນປະ ປຸປະຕາມແຄມເຊບັງເຫງທຸກຄົນ ພຸ້ນນະ ສວນຢາສູບ. ເອົາ ຕອນນີ້ບ່າວທອງສີກະຍ່າງມາຮອດໄຮ່ແລ້ວທຸກຄົນເອີຍ. ນີ້ລະ ຢູ່ເທິງພຸ້ນໄຮ່ບ່າວທອງສີນະ ແຕ່ອັນນີ້ເປັນໄຮ່ຊາວບ້ານເພິ່ນທຸກຄົນເອີຍ. ກະບໍ່ແມ່ນຜູ້ດຽວທຸກຄົນເອີຍ ມັນຫຼາຍເຈົ້າ ຫ້າຫົກເຈົ້ານະ. ເດ້ ຢູ່ທາງນັ້ນເຂົາເຈົ້າກະຮື້ໄຮ່ຄືກັນທຸກຄົນເອີຍນະ. ທາງໃກ້ໆກັນມັນກະສະບາຍເຮົານະ ຂໍແຕ່ວ່າເຮົາເຮັດ ເວລາເຮົາຊັກໄຮ່ ເຮົາເຮັດເປັນແດນໄປເລີຍທຸກຄົນເດ້. ໂອ້ ຕີນພູເລີຍເດ້ທຸກຄົນເອີຍ ບ່າວທອງສີມາທາງຕີນພູ ຕິດຕີນພູເລີຍ. ໂຕນັ້ນແມ່ນໂຮຍ ຊື່ໂຮຍທຸກຄົນເອີຍ ເພາະວ່າສາຍເຊບັງເຫງເຮົາຜ່ານມາແລ້ວເດ້. ຊາວບ້ານເພິ່ນກໍມາຮື້ໄຮ່ຄືກັນທຸກຄົນເອີຍນະ ເນື່ອງຈາກວ່າມັນຍັງບໍ່ທັນໄດ້ແລ້ວ. ໂອ້ ທາງພຸ້ນກໍແມ່ນໝົດທຸກຄົນ ພຸ້ນ. ເດ້ທຸກຄົນ ທຸກຄົນສັງເກດເບິ່ງໄມ້ນີ້ທີ່ເຂົາປະເປັນແຖວເປັນແຖວ ເຫັນບໍ່ນີ້? ອັນນີ້ຄືເຂົາເຮັດຊາຍແດນນະ ຊາຍແດນລະຫວ່າງພະນີ້ລະເປັນເຈົ້າຂອງໜຶ່ງ ອັນພະນີ້ເຈົ້າຂອງໜຶ່ງຫັ້ນເດ້ ເຂົາເຮັດເປັນເສັ້ນເປັນເສັ້ນໄປເລີຍໄດ໋ ເພິ່ນຈະປະແຖວແຖວແຖວພຸ້ນເລີຍນະ ພຸ້ນເດ້ ພຸ້ນ ຈົນສຸດບ່ອນເຮົາຖາງໄຮ່ພຸ້ນແຫຼະ ພຸ້ນແຫຼະ ແດນເພິ່ນແດນມັນນະທຸກຄົນ ອັນນີ້ເປັນແດນແລ້ວນີ້ ເວລາເຮົາສັກ ເຮົາກໍຈະສັກລຽບຕາມນີ້ໄປເລີຍຫັ້ນນະ. ໂອ້ຍ ແດດແຮງທຸກຄົນເອີຍ ຍອມຮັບເລີຍວ່າແດດ. ພັກຜ່ອນກິນນ້ຳກ່ອນ. ແດດເດືອນ 4 ເດືອນ 5 ແດດແຮງອີ່ຫຼີທຸກຄົນເອີຍ. ເອົາ ຈັກໜ້ອຍນີ້ເຮົາກະຊິເດີນທາງເລາະຫາກິນເມີເລີຍແຫຼະທຸກຄົນເອີຍ ຫາເກັບຜັກເກັບໝາກແຂ້ງເມີ. ເຮົາບໍ່ໄດ້ຖືເຂົ້າມານະ ເພາະວ່າເຮົາມາຢາມ ຫຼືວ່າມາຮື້ໄຮ່ ແລ້ວກະເຮົາຊິກັບເມີ 11 12 ໂມງເຮົາເມີທຸກຄົນເອີຍນະ ມາກິນເຂົ້າຢູ່ເຮືອນພຸ້ນແຫຼະ. ເດ້ ຊາວບ້ານເພິ່ນກະເຮັດຕູບ ເຮັດຕູບໄວ້ຖ້າທຸກຄົນເອີຍນະ ກະມີແຕ່ລໍຖ້າ ແລ້ວລະຍາມ ແລ້ວກະລໍຖ້າແຕ່ຝົນຕົກທຸກຄົນເອີຍ. ຖ້າວ່າຝົນຕົກກະຊາວບ້ານເພິ່ນກະເລີ່ມຈະສັກໄຮ່ແລ້ວນະ ສັກໄຮ່ ພາສາຊົນເຜົ່າບລູເຂົາເອີ້ນວ່າຈັດສະຫຼາຍ ຈັດສະຫຼາຍແປວ່າສັກໄຮ່ນະ. ເດ້ ເພິ່ນກຽມຖ້າທຸກຄົນເອີຍ. ໂອ້ ພຸ້ນແຫຼະ ສຸດຕີນພູໄປທຸກຄົນເອີຍນະ. ກະເນື່ອງຈາກວ່າມັນຫຼາຍຄົນໝົດບ້ານນະ ເຮັດ ທຸກຄົນເຮັດໄຮ່ນະ ໝົດບ້ານເຮັດໄຮ່ນະ ກະເລີຍຕໍ່ໆກັນໄປເລີຍນະ. ຖ້າວ່າເຮົາມີເຮັດໄຮ່ພັດ ເຮົາກະມີເພື່ອກິນນະທຸກຄົນ. ບາງຄອບຄົວກະມີນາໜ້າດ້າມຕາສອງຕາ ມັນກະມີກຸ້ມກິນ ຕ້ອງໄດ້ຖາງໄຮ່ເພີ່ມອີກ. ເດ້ທຸກຄົນ. ບາງຄອບຄົວເຂົາເຈົ້າກະເຮັດຕູບແລ້ວແລ້ວນະ ຕູບ ຫຼືວ່າຖຽງໄຮ່ນະທຸກຄົນເອີຍນະ. ພາສາເຮົາເອີ້ນວ່າຖຽງໄຮ່ ພາສາເຂົາເຈົ້າເອີ້ນວ່າຊູ່ ຊູ່ ຫຼືວ່າຕູບນະ ນະ. ອັນນີ້ເຮົາເອີ້ນວ່າຖຽງໄຮ່ເຂົາເຈົ້າ ຖຽງແຫຼະ ອັນນີ້ຖຽງເຮົາບ່ອນຢູ່ ເວລາເຮົາມາເສຫຍ້າໄຮ່ ມາສັກໄຮ່ແຫຼະ ພາກັນຢູ່ນີ້ນະ. ເດ້ ໂອ້ ເພິ່ນນີ້ເພິ່ນຈະເອົາແພບັດທຸກຄົນເອີຍນະ. ກະຄັກຢູ່ແພບັດນີ້ ຄັນໄລຍະຍາມຝົນນີ້ ໂອ້ ຄັກທຸກຄົນ. ຄັນວ່າຍາມແດດນີ້ ບອກເລີຍວ່າຮ້ອນທີ່ສຸດນີ້ ແພບັດທຸກຄົນເອີຍ. ປະມານນີ້ 1 ໂມງ 2 ໂມງນີ້ ຊາວບ້ານເພິ່ນກະມາຈູດອີກທຸກຄົນນະ ເນື່ອງຈາກວ່າເພິ່ນເສໄປເສໄປ ໄປນຳ ແລ້ວກະເພິ່ນຊິມາຢາມ ຫຼືວ່າເຮົາເອີ້ນອີກໜຶ່ງວ່າມາຮື້ ມາຮື້ໄຮ່ທຸກຄົນ ມາຮື້ ແລ້ວມາຮື້ແລ້ວກະຈູດອີກນະ. ເດ້ທຸກຄົນ ອັນນີ້ຄືຂຸມໂບມລະເບີດທຸກຄົນ ຂຸມໂບມລະເບີດແຕ່ເກົ່າ ແຕ່ສະໄໝສົງຄາມ ແຕ່ຄາວນັ້ນແຫຼະ ແຕ່ສະໄໝນັ້ນເພິ່ນຍິງລຽບຕາມສາຍເຊບັ້ງເຫງມາ ລຽບຕີນພູມາທຸກຄົນນີ້. ອັນນີ້ໜອງໜຶ່ງ ໂອ້ ນີ້ຢູ່ພຸ້ນກໍແມ່ນ ອັນນີ້ກໍໜອງໜຶ່ງທຸກຄົນ ເດ້ ຂຸມໂບມ ແມ່ນທັງຂຸມໂບມທັງໝົດແຫຼະທຸກຄົນ ແຖວນີ້ຍັງໄດ້ຫຼາຍບ່ອນທຸກຄົນເອີຍນະ ເດ້. ແຕ່ວ່າເວົ້າເລື່ອງເຫຼັກເສດນີ້ກະໝົດໄປແລ້ວທຸກຄົນເອີຍນະ ເພາະວ່າຊາວບ້ານບໍ ຫຼາຍໆຄົນເຂົາເຈົ້າກະໂກດໄປ ເອົາໄປໝົດແລ້ວ ເຫຼັກເສດໝົດແລ້ວທຸກຄົນເອີຍນະ ເພິ່ນກະຈຶ່ງມາເຮັດໄຮ່ໄດ້ນະທຸກຄົນເອີຍນະ. ຖ້າວ່າເຫຼັກເສດຍັງຫຼາຍນະ ໂອ້ ກະມັນສ່ຽງຕໍ່ການເຮັດໄຮ່ເຮັດສວນ ນີ້ເດ້ ບາງຄອບຄົວບາງຄົນເລີ່ມກະກຽມ ແຕ່ຍັງບໍ່ທັນສຳເລັດທຸກຄົນເດ້ ໄດ້ມາແລ້ວ ຍັງແຕ່ໃບຄໍນະ. ບາງຄອບຄົວກໍເອົາໃບຄໍ ບາງຄອບຄົວກໍເອົາແພບັດ ຍັງແຕ່ມຸງຢ່າງດຽວທຸກຄົນ ຖືວ່າສຳເລັດແລ້ວ ເພາະວ່າເພິ່ນເຮັດປີໜຶ່ງ ແລ້ວກະເພິ່ນມ້າງອອກນະ ຫຼັງຈາກທີ່ຮູດເຂົ້າແລ້ວເພິ່ນກໍມ້າງທຸກຄົນເອີຍນະ. ອັນນີ້ເຮັດໄວ້ມີແຕ່ປີດຽວທຸກຄົນນະ ແລ້ວກໍປີຕໍ່ໄປກໍເພິ່ນກໍໄປເຮັດບ່ອນອື່ນອີກໄຮ່ນະ. ເຮັດບ່ອນເກົ່ານີ້ ຄວາມໝາຍວ່າເຮັດບ່ອນເກົ່ານີ້ໄຮ່ມັນຈະບໍ່ງາມເຂົ້າທຸກຄົນເດີນະ ເພິ່ນຈະໄປເຮັດບ່ອນໃໝ່ອີກ. ທາງດ້ານນັ້ນກະຊາວບ້ານເຂົາເຈົ້າກໍເລີ່ມເຮັດຕູບ ຫຼືວ່າເຮັດຊູ ເພື່ອກຽມໄວ້ຖ້າເຮົາຈະສັກໄຮ່ນະທຸກຄົນເດີ ເດ້. ບາງຄອບຄົວຍັງມີແລ້ວນະ. ເດ້ທຸກຄົນ ອັນນີ້ຄືຫຼັກໝາຍຂອງຊາວບ້ານເຮົານະ ອັນນີ້ຫຼັກໝາຍ ຄວາມໝາຍຂອງເຈົ້າວ່າ ອັນນີ້ຄືແດນຂອງໄຮ່ເຂົາເຈົ້າເດ້. ພຸ້ນແຫຼະ ຈົນຮອດຊົນພຸ້ນແຫຼະ ພຸ້ນທຸກຄົນ ຈົນຮອດບ່ອນຈຸດເປົ້າໝາຍທີ່ເຂົາເຈົ້າຖາງຫັ້ນແຫຼະທຸກຄົນເດ້. ພຸ້ນ ຄືກັນກັບໄມ້ທີ່ເຂົາເຈົ້າເລນໄປແຫຼະ. ທຸກຄົນສັງເກດເບິ່ງວ່າ ຊາວບ້ານເພິ່ນຈົ່ງໄວ້ອັນໄມ້ອັນເລນໆອັນນີ້ເພື່ອຫຍັງ? ເພື່ອວ່າໃຫ້ເຮົາຮູ້ຈັກວ່າເຂດແດນຂອງໄຮ່ແຕ່ລະຄົນນະນະ ນີ້ເດ້. ເອົານະທຸກຄົນ ຫຼັງຈາກທີ່ເຮົາກະຮື້ໄຮ່ ແລ້ວກະ ຫຼືວ່າຢາມໂຕມັນຈູດບໍ່ໄໝ້ນະ ຄວາມໝາຍວ່າເຮົາຢາມໂຕມັນຈູດບໍ່ໄໝ້ແລ້ວ ບັດນີ້ກໍບ່າວທົງສີກໍຊິເດີນທາງກັບເມືອນະ. ອັນນີ້ກໍປະມານຢູ່ 11 ໂມງປາຍໆ ທຸກຄົນເອີຍ ເລີ່ມຢາກກິນເຂົ້າລະ. ເຮົາຊິຍ່າງເລາະເກັບໝາກແຂ້ງໝາກເຂືອ ເກັບຜັກກູດຕາມໄຮ່ຕາມສວນ ຫຼືວ່າຕາມຊາຍເຊບັ້ງເຫງ ເລາະເມືອກິນເຂົ້າຢູ່ເຮືອນນະທຸກຄົນນະ. ເອົາ ໄປຕິດຕາມໄປນຳກັນທຸກຄົນ. ຢູ່ເຂດບ່າວທົງສີຢູ່ນີ້ ໝາກແຂ້ງນະ ພາສາລາວເອີ້ນວ່າໝາກແຂ້ງ ພາສາໄທເອີ້ນວ່າມະເຂືອພວງນີ້ ແຖວບ່າວທົງສີຢູ່ນີ້ເຍອະແຍະທຸກຄົນເອີຍ ຫຼາຍ ບໍ່ໄດ້ຊື້ນະ ເອົາຕາມທຳມະຊາດ. ແຖວໃນເມືອງນີ້ບອກເລີຍທຸກຄົນເອີຍ ກອງໜຶ່ງນີ້ລະດັບ 5000 ກີບເດ້ ກອງໜຶ່ງ ຫຼືວ່າຖົງໜຶ່ງນີ້. ອັນນີ້ນີ້ເຮົາຫາເອົາຕາມທຳມະຊາດ ເກີດຕາມທຳມະຊາດທຸກຄົນເອີຍ. ນີ້ ມີແຕ່ໝາກງາມໆ ທຸກຄົນເອີຍນະ. ເດ້ ຫຼັງຈາກຟືນນີ້ກັບຊາວບ້ານເພິ່ນກະກອງໄວ້ ກອງໄວ້ແລ້ວ ບາດນັ້ນເພິ່ນກະເອົາລົດໄຖມາເອົາທຸກຄົນນະ ກະເອົາເມືອດັງໄຟນະ ເອົາໄວ້ເນີດັງໄຟ ແຕ່ງຢູ່ຄົວກິນ ໜຶ້ງເຂົ້າໜຶ້ງນ້ຳທຸກຄົນນະ. ເປັນຟືນນ້ອຍ ເນື່ອງຈາກວ່າເພິ່ນຖາງໄຮ່ລົກເກົ່າທຸກຄົນເອີຍນະ. ທຸກຄົນສັງເກດບໍ່ວ່າບໍ່ມີໄມ້ໃຫຍ່ທຸກຄົນ ມີແຕ່ໄມ້ນ້ອຍໆນະ ເໝາະກັບການດັງໄຟຄັກເລີຍທຸກຄົນເອີຍ ເຮົາບໍ່ໄດ້ຟັນຫຼາຍ. ນີ້ໝາກແຂ້ງທຸກຄົນເອີຍ ເກີດຕາມທຳມະຊາດ ມີແຕ່ໂຕງາມໆນະ ບໍ່ອຶດ ບໍ່ອຶດ. ນີ້ ມີແຕ່ງາມໆທຸກຄົນເອີຍ ຕົ້ມນະ ບາງຄົນກໍຕົ້ມຈ້ຳແຈ່ວ ກໍອີງຕາມຂອງເຕັກນິກຂອງແຕ່ລະຄົນເຮັດກິນທຸກຄົນເອີຍ. ບາງຄົນກໍຮູ້ຈັກເມນູເຮັດແຊບກໍເຮັດແນວອື່ນ ບາງຄົນກໍບໍ່ຕົ້ມ ບາງຄົນກໍເຂົາຊິໄປໂຄ້ ຫຼືວ່າຜັດກໍແລ້ວແຕ່ນະ. ແຕ່ສຳລັບບ່າວທອງສີນີ້ຕົ້ມຈ້ຳແຈ່ວ ຫຼືວ່າຊຸບເອົາທຸກຄົນ. ແຕ່ວ່າຊຸບນີ້ ສ່ວນຫຼາຍບ່າວທອງສີກໍບໍ່ສູ້ໄດ້ມັກປານໃດທຸກຄົນເອີຍ ສ່ວນຫຼາຍຕົ້ມຈ້ຳແຈ່ວ ຫຼືວ່າມີແຈ່ວປາແຈ່ວນັ້ນຄັກ. ເຮົາກໍເກັບເອົາຊ່ຳພໍແຕ່ເອົາເມືອກິນໄດ້ທຸກຄົນນະ ເກັບໄປຫຼາຍກະມັນເນົ່າທຸກຄົນເອີຍ ມັນເນົ່ານະ ເຮົາເສຍດາຍມັນປະ. ອັນນີ້ຄືຍອດໝາກຫຸ່ງເທບທຸກຄົນເອີຍນະ ຕົ້ມໃສ່ນຳກັນເລີຍກັບໝາກແຂ້ງກໍໄດ້ ຂຶ້ນກັບຜູ້ມັກທຸກຄົນເອີຍ. ຍອດໝາກຫຸ່ງເທບ ນີ້ຜັກກຸ້ມທຸກຄົນເອີຍ ຍັງບໍ່ໄດ້ຫຼາຍເດີ້ ຢູ່ຕາມສາຍເຊບັງເຫງນີ້ນະ. ນີ້ຕົ້ມ ຫຼືກໍເຮັດສົ້ມຜັກກໍໄດ້ທຸກຄົນນະ ຖືວ່າຍັງພໍໄດ້ກິນນະ ເດືອນ 4 ເດືອນ 5 ກະສະເພາະວ່າຢູ່ແຖວສາຍເຊບັງເຫງນີ້ ເນື່ອງຈາກວ່າຊາວບ້ານເພິ່ນຕັດ ຕັດແລ້ວມັນປົ່ງຕໍ່ທຸກຄົນເອີຍ ຢູ່ແຖວສາຍເຊນີ້. ເອົ້າ ທຸກຄົນ ຈັກໝາກພີເລີອັນນີ້ຫັ້ນນະ ໂອ້ຍ ນີ້ ເອົ້າ ຄືໃນໝາກບີຢູ່ໃນທຸກຄົນເອີຍ. ໂອ້ ໂອ້ຍ ເຢັນໆ. ຊ່ຳຊິເອົາຜັກກູດທຸກຄົນເອີຍ ແຕ່ຍອດງາມໆ ຜັກກູດມານີ້. ໂອ້ຍ ໂອ້ຍ ຄືເຫັນຕອນຄົນຢູ່ໃນເມືອງເດ້ທຸກຄົນເອີຍ ຜັກກູດນີ້ກໍຊື້ເອົາທຸກຄົນເອີຍ ມັດໜຶ່ງ 5000. ຢູ່ພີ້ນີ້ ໂອ້ຍ ເກັບເອົາລ້າໆທຸກຄົນເອີຍ. ຜັກນາງເລີດອັນນີ້ທຸກຄົນເອີຍ ອັນນີ້ເໝາະກັບອ້ອມຫອຍນະ ຖ້າວ່າໄດ້ຫອຍນະ ອ້ອມຫອຍ ໂອ້ ສຸດຍອດເລີຍທຸກຄົນເອີຍ ຜັກນາງເລີດນີ້ ຫຼືວ່າກິນກັບຕຳບັກຫຸ່ງ ຫຼືວ່າກິນກັບຊອຍຈ້ຳປາ ກະອີງຕາມຜູ້ມັກໂຕນີ້ທຸກຄົນເອີຍນະ. ອ້າວ ເຮົາກະຕົ້ມຜັກກູດນີ້ແຫຼະກິນທຸກຄົນເອີຍ ຜັກກູດໝາກແຂ້ງ ຫຼັງຈາກທີ່ເຮົາມາແຕ່ຮືໄຮ່ກະເຮັດກິນນີ້ແຫຼະທຸກຄົນເອີຍ ງ່າຍໆນະ ກິນຊ່ຳມີ ຍາມມີກະກິນອາຫານ ຍາມບໍ່ມີກະກິນຕົ້ມຜັກໄປ ໃຊ້ຊີວິດແບບງ່າຍໆ. ອັນນີ້ບ່າວທອງສີມີຈະເກັບມາຫຼາຍທຸກຄົນເອີຍ ຜັກອັນນີ້ ເນື່ອງຈາກວ່າເອົາມາກິນນີ້ໝົດແລ້ວ ເຮົາປະໄວ້ມັນເນົ່າທຸກຄົນເອີຍນະ ເອົາເກັບມາແຕ່ພໍໄດ້ກິນລະຢ່າ. ມາຕົ້ມ ມາຕົ້ມ ຕົ້ມ ທຸກຄົນເອີຍ ຕົ້ມໝາກແຂ້ງ ຕົ້ມໝາກແຂ້ງ ຜັກກູດ ນີ້ແຫຼ້ວ ອາຫານຫຼັກຂອງເຮົາກໍອັນນີ້ແຫຼະທຸກຄົນເອີຍ. ເອົ້າ ທຸກຄົນນະ ລູກສາວບ່າວທອງສີໄປຕິດເອົາຈິກຈັນນີ້ທຸກຄົນນະ. ເອົາ ພໍດີເລີຍ ເຮັດແຈ່ວ ຈ້ຳກັບຜັກ ຜັກອະໄລນີ້ ໂຄຈ້ຳແຈ່ວ ໂຄເຮັດແຈ່ວເອົາ. ໂອ້ ຈິກຈັນນີ້ເໝາະກັບກິນດິບເອີຍ ຄັກນີ້. ເອົາ ມື້ໜ້າອີກ. ເອົາໂຄເອົາຈິກຈັນນະທຸກຄົນ ຈິກຈັນນະ ບ່າວທອງສີເອີ້ນໂຕນີ້ ແຕ່ພາສາຂອງພີ່ນ້ອງຊົນເຜົ່າບລູເອີ້ນວ່າຕຽນ ຕຽນນະ ຕຽນ. ແຕ່ວ່າພາສາໄທນີ້ກະຄືຊິແຕກຕ່າງກັນນະທຸກຄົນ ບ່າວທອງສີກະມີຮູ້. ໃສ່ເກືອໜ້ອຍໜຶ່ງທຸກຄົນເອີຍ ໂຄແລ້ວກະເຮັດແຈ່ວ ຕຳແຈ່ວ ເຮັດປົ່ນເອົາ. ເຄື່ອງໜ້ອຍມີຫຼາຍ ອາຫານຈາກທຳມະຊາດໄດ໋ນີ້ທຸກຄົນເອີຍ. ໂອ້ໂຫ ກະຊິໄດ້ກິນນີ້ກະບໍ່ໄດ້ທຳມະດາທຸກຄົນເອີຍ ພໍຊິຕິດໄດ້ນີ້ກະ. ເບິ່ງລູກສາວຊົງກໍຈະເຮຢູ່. ໂອ້ ຄັກແລ້ວ ຄັກແລ້ວທຸກຄົນເອີຍ ຄົບຊຸດນະ ໝາກແຂ້ງ ໝາກເຂືອ. ເອົາ ທຸກຄົນ ເມນູມື້ນີ້ກໍສຳເລັດທຸກຄົນນີ້. ອັນນີ້ຄືໂຄຈິກຈັນ ອັນນີ້ກໍແຈ່ວຈິກຈັນຄືກັນນະ ເຮົາປົ່ນປະມານ 10 ໂຕນະ. ອັນນີ້ເຮົາບໍ່ໄດ້ປົ່ນທຸກຄົນເອີຍນະ ເນື່ອງຈາກວ່າລູກຊາຍບໍ່ມັກແຈ່ວແດ່ທຸກຄົນເອີຍ ແລ້ວກິນເປັນໂຕເລີຍ. ລູກຊາຍກໍໄຂ້ທຸກຄົນເອີຍນະ ກະບ່າວທອງສີກໍຍັງບໍ່ມີເວລາໄປເຮົານອນປ່າຫາກິນທຸກຄົນເອີຍ. ລູກສາວໄຂ້ ລູກຊາຍໄຂ້ ໄຂ້ໄດ້ທິດປາຍແລ້ວທຸກຄົນ ກະໂຕກະຈ່ອຍມັນ. ອັນນັ້ນລູກສາວຫຼ້າກັບລູກສາວກາງ.